ປໃຫ້ໃຜລະເຂົ້າຫໍ່ນີ້? ໃຜລະກິນເຂົ້າອັນນີ້? ມື້ໃດລະໄປແຫ່ເຈົ້າສາວ ມື້ໃດ? ເລມາກັນນະໂປອາຊ່ວຍປາ ມື້ຮື ບໍ່ແມ່ນວ່າເຈົ້າບ່າວໄປຢູ່ກັບລູກສາວ ບໍ່ແມ່ນ? ໂອ້ ນ້ອງຈົນຊິເອົາຜົວແລ້ວເດ້ທຸກຄົນເອີຍ. ເອົ້າ ແນວໃດ ຮູ້ສຶກດີໃຈບໍ່ທີ່ໄດ້ເອົາຜົວ? ດີໃຈ. ອາຍຸຈັກປີແລ້ວດຽວນີ້? ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ເອົ້າ ຍິນດີຕ້ອນຮັບພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ ໃຫ້ເປັນກຳລັງໃຈແກ່ບ່າວເຕີມຄົນດອຍເນາະພີ່ນ້ອງເນາະ. ເອົ້າ ສຳລັບຄລິບວິດີໂອນີ້ກະ ບ່າວເຕີມຢາກຈະພາທຸກຄົນກະໄປເບິ່ງໄປຊົມ. ເຮົາຢາກຈະກຽມງານນະທຸກຄົນ ກະຄືງານດອງຂອງຊົນເຜົ່າກະໂດເຮົານະທຸກຄົນ. ແຕ່ວ່າອັນງານກະຍັງບໍ່ເຖິງນະທຸກຄົນ ແຕ່ວ່າເປັນການກຽມຕົວເພື່ອຈະເຮັດງານດອງນະ. ແຕ່ເຮົາຢາກໃຫ້ທຸກຄົນກັບມາເບິ່ງວິຖີຊີວິດຂອງຊົນເຜົ່າກະໂດຈະເປັນແນວໃດນະ ກ່ອນທີ່ຈະມີງານເກີດຂຶ້ນ ມີຫຍັງແດ່ທີ່ເຂົາເຈົ້າກຽມນະທຸກຄົນ. ອັນນີ້ກະເປັນຄອບຄົວທີ່ອັນເຈົ້າສາວນະ. ເຮົາຢາກພາທຸກຄົນກະໄປເບິ່ງອັນການກຽມຕົວຂອງພໍ່ແມ່ຂອງເຈົ້າສາວກ່ອນ ມີຫຍັງແດ່ທີ່ເຂົາເຈົ້າກຽມຕົວກ່ອນທີ່ຈະມີງານເກີດຂຶ້ນນະທຸກຄົນ. ເອົາ ບັນຊວຍ ບັນຊວຍ ໂອ້ ມາຕະ ຕະແບງ ຕະແບງ. ໂອ້ ຢາກເຮັດແນວມັດອັນເຂົ້າຫໍ່ເນາະ. ລູກສາວຢາກເອົາຜົວ. ໂອ້ ເອົາຢູ່ໃສຫັ້ນ ຢູ່ບ້ານບໍ່ ຫຼືວ່າບ້ານຄົນອື່ນ? ບ້ານເຮົາອື່ນ ເຮົາເອງ ຢູ່ບ້ານເຮົາເອງ. ເອົາທຸກຄົນ ນີ້ກໍຈະເປັນເຈົ້າພາບຂອງເຈົ້າສາວເດີ. ອັນ ຍັງອີກຈັກມື້ເຂົາໄປແຫ່ລູກສາວ? ຍັງອີກຈັກມື້? ສອງມື້. ຍັງອີກສອງມື້. ໂອ້ ແຕ່ວ່າຫັ້ນນັ້ນ ຍັງອີກສອງມື້ນີ້ຫັ້ນນະ ພວກເຈົ້າພາບນີ້ຕ້ອງກຽມມັນ ເຂົ້າຫໍ່ເນາະ. ເອົາທຸກຄົນ ນີ້ກໍຈະເປັນພາບບັນຍາກາດທີ່ເຂົາເຈົ້າອັນກຽມເພື່ອຈະເຮັດງານດອງໄດ໋. ກ່ອນທີ່ຈະເຖິງງານດອງນີ້ ເຂົາເຈົ້າຫັ້ນຈະກຽມສິ່ງແລກໆນະທຸກຄົນນະ ກໍຄືເຂົາເຈົ້າຈະອັນເຮັດອັນນັ້ນ ເຂົ້າຫໍ່ ເຂົ້າຫໍ່ຕົ້ມນະ. ນີ້ເຂົາເຈົ້າເອົາອັນໃບຕອງນີ້ທຸກຄົນ ໃບຕອງອີ່ຫຍັງນີ້ຫັ້ນ ຖ້າເປັນພາສາເຮົາເອີ້ນວ່າໂອລາລົງໄດ໋ນີ້. ເຕ ໂອເລົາ ໃບໂອເລົາ ບໍ່ແມ່ນອາລົງເດີ ໃບໂອເລົານີ້. ເຮັດແນວນີ້ເນາະ ອັນເຂົ້າຫໍ່ເນາະ. ໂອ້ ເຂົ້າຫໍ່ຕົ້ມແບບອັນນັ້ນຊົນເຜົ່າເນາະ. ໂອ້ ເຂົາເຈົ້າມັດແບບນີ້ນະທຸກຄົນ ນີ້ ເຫັນບໍ່? ໂອ້ໂຫ ແຊບບໍ່ເຂົ້າອັນນີ້? ອຽມອະ ແບ່ງເນາະ. ອຽມ. ໂອ້ ອຽມເລີຍ. ໂອ້ ແຊບອີ່ຫຼີ. ໃຜລະເຈົ້າຂອງອັນ ໃຜລະເຈົ້າຂອງອັນງານນີ້? ນອນລະງານເນາະ. ຂອງເຮົາ. ຂອງອີ່ພໍ່ເອງ. ໂອ້ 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 ເອົາ ອັນ ເປັນຫຍັງຄືອັນຕ້ອງເຮັດອັນເຂົ້າຫໍ່ຕົ້ມນີ້ ເປັນຫຍັງ? ເຮົາມາກະຕາຍແບ່ງເນາະ ແມ່ນຕາ ໄມ້ກິລິດ ໄມ້ກິລິດ. ໂອ້ ມັນເປັນປະເພນີເນາະ. ໂອ້ ໂອ້ ມັນເປັນປະເພນີຂອງຊົນເຜົ່າກະໂດ. ຖ້າມີອັນລູກສາວຢາກເອົາຜົວກໍຕ້ອງເຮັດອັນນັ້ນເຂົ້າຫໍ່ກ່ອນເນາະ. ເປັນສິ່ງແລກທີ່ເຮົາຕ້ອງກຽມແມ່ນບໍ່? ເອົາ ທຸກຄົນ ນີ້ເດ້ ນີ້ກະມັນປະເພນີຂອງຊົນເຜົ່າກະໂດນະທຸກຄົນ. ເພາະວ່າຖ້າອັນລູກສາວນີ້ຢາກເອົາຜົວນະ ເຂົາເຈົ້າອັນຈະເຮັດເຂົ້າຫໍ່ນີ້ໄດ໋ ເຂົ້າຫໍ່ແຫຼະເຂົາເຈົ້າຕົ້ມນະທຸກຄົນ. ເອົາ ເປົ້າໝາຍຈັກໜ່ວຍຢາກເຮັດຫັ້ນ? ໂອ້ ແຕ່ວ່າເປົ້າໝາຍເດ້ ເປົ້າໝາຍ ອິນຕະ ອະໄລ ແຊະ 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 ໂກລຳ ເປົ້າໝາຍອິນຕະ ປະມານ 200. ໂອ້ໂຫ ເອົາ ທຸກຄົນ ປະມານ 200 ອັນ 200 ໜ່ວຍໄດ໋ ເຂົາເຈົ້າຢາກອັນເຮັດອັນເຂົ້າຫໍ່ນີ້ນະ ນີ້. ແຕ່ວ່າໃບທີ່ເຂົາເຈົ້າເກັບນີ້ 400 ເດ້ທຸກຄົນເອີຍ 400 ແຕ່ວ່າເຂົາເຈົ້າເກັບເຜື່ອຢ້ານອັນວ່າມັນຂາດເດ້ນະ. ແຕ່ວ່າແທ້ຈິງນີ້ ອັນກໍປະມານ 200 ຫຼື 250 ປະມານນັ້ນເດ້ ທີ່ເຂົາເຈົ້າມັດໄວ້ນະທຸກຄົນ. ແຕ່ວ່າອັນນີ້ອັນກໍພວກອັນຜະລິດໃບຕອງນະ. ແຕ່ວ່າໂຕທີ່ອັນເຂົາເຈົ້າອັນໃສ່ເຂົ້າແລ້ວກໍອັນນີ້ ນີ້ ເປັນມັດ ເປັນມັດແບບນີ້ໄດ໋ ແລ້ວເຂົາເຈົ້າເອົາອັນນີ້ນະ ລາດນີ້ ເຂົາເຈົ້າມາມັດແບບນີ້ໄດ໋ທຸກຄົນ ນີ້. ໂອ້ໂຫ ຄັກເລີຍໄດ໋ທຸກຄົນເອີຍ. ໂອ້ ຢາກຖາມນະ ໄປໃຫ້ໃຜລະເຂົ້າຫໍ່ນີ້? ໃຜລະກິນເຂົ້າອັນນີ້? ເນົາລະຈາ ແບ່ງເນົາຈາ. ໂອ້ ພວກທີ່ເອົາລູກສາວຂອງເຮົາໄປໃຫ້ພວກເຂົາຫັ້ນ. ເອົາ ທຸກຄົນ ເຂົາອັນນີ້ກໍບໍ່ແມ່ນວ່າເຈົ້າຂອງກິນໃດ ແຕ່ວ່າພວກທີ່ເອົາລູກສາວຂອງເຮົານັ້ນ ເຮົາໄປໃຫ້ເຂົາເຈົ້າໄດ໋. ນີ້ໆ ໂອ້ ນີ້ເນາະ ມີໃບອັນນີ້ເນາະ ມີໄມ້ອັນນີ້ ມັດຕາມໄມ້ອັນນີ້ເນາະ ປະມານໄມ້ອັນນີ້ເດ້ ຄວາມອັນນັ້ນ ຄວາມໃຫຍ່ເຂົ້າຂ້າງໃນນະ ທຸກຄົນນະ. ໂອ້ໂຫ ໂອ້ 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 ໃສລະເຈົ້າສາວ ໄປໃສລະເຈົ້າສາວ ໃສລະເຈົ້າສາວ ນີ້ບໍ່ເຈົ້າສາວ? ໂອ້ໂຫ ເອົາ ເຈົ້າບ່າວໄປໃສເຈົ້າບ່າວ? ບ່າວເລໂຮມ ເຈົ້າບ່າວບໍ່ເຫັນ. ໂອ້ ເຈົ້າບ່າວຢູ່ເຮືອນ. ເຈົ້າບ່າວບໍ່ໄປມັດຊອຍບໍ່? ບໍ່. ໂອ້ ປະແຕ່ເຈົ້າສາວເນາະ. ໂອ້ ມື້ໃດລະໄປແຫ່ເຈົ້າສາວ ມື້ໃດ? ລິມາກັນນະໂປອາຊ່ວຍປາ ມື້ຮື. ໂອ້ໂຫ ມື້ນີ້ກໍເປັນພາບບັນຍາກາດເຮົາກຽມເຂົ້າຫໍ່ເນາະ. ເອົາ ທຸກຄົນ ນີ້ກໍເປັນປະເພນີຂອງຊົນເຜົ່າຄະໂດເຮົາໄດ໋. ນີ້ກ່ອນທີ່ຈະມີງານເກີດຂຶ້ນນີ້ ເຮົາກໍຈະກຽມອັນນີ້ໄດ໋ ເປັນສິ່ງແລກທີ່ເຮົາຕ້ອງກຽມເດ້ທຸກຄົນ ເຂົ້າຫໍ່ຕົ້ມນີ້. ລູກສາວໄປຢູ່ກັບເຈົ້າບ່າວບໍ່? ໂອ້ ບໍ່ແມ່ນວ່າເຈົ້າບ່າວໄປຢູ່ກັບລູກສາວ ບໍ່ແມ່ນ. ໂອ້ ປະເພນີຂອງເຮົາໃດ໋ ແມ່ນລູກສາວນີ້ ລູກສາວຂອງເຮົາໄປຢູ່ກັບລູກຊາຍຂອງເຂົານະ. ອັນ ບໍ່ແມ່ນວ່າຄືອັນປະເພນີຂອງຄົນອື່ນ ເຮົາບໍ່ຮູ້ວ່າເຜົ່າອື່ນເຮົາບໍ່ຮູ້ໃດ໋ ແຕ່ວ່າເປັນເຜົ່າເຮົານີ້ ເຈົ້າສາວນີ້ບໍ່ມີສິດທີ່ຈະຢູ່ນຳພໍ່ແມ່ເນາະ ໄປຢູ່ເຮືອນຜົວ ແມ່ນບໍ່? ແມ່ນ. ໂອ້ໂຫ ອີຫຍັງນີ້ ຊອຍຫຍັງນີ້ ຊອຍ ມັນເຈົ້າບ່າວຊື້ໃຫ້ບໍ່? ແມ່ນ. ໂອ້ ຄຳອີຫຍັງນີ້ ໂອ້ ງາມອີ່ຫຼີໃດ໋. ຊື່ຈັ່ງໃດລະ? ເຈິນ. ເຈິນ. ນ້ອງເຈິນ ນ້ອງເຈິນຊິເອົາຜົວແລ້ວເດ້ທຸກຄົນເອີຍ. ເອົາ ນີ້ແຫຼະ ນີ້ແຫຼະ. ໂອ້ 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 ເບິ່ງກ່ອນຂັ້ນຕອນເຂົາເຈົ້າມັດນີ້ເນາະ. ໂອ້ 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 ເອົາ ນີ້ແຫຼະ. ອັນໃກ້ຍຶງອາມາ ກິກູໄມ່ອາມາກິຊອ. ອັນນີ້ເນາະ. ໂອ້ ເຂົາເຈົ້າມັດແບບນີ້ເນາະ. ເອົາ ຄັກອີ່ຫຼີໃດ໋. ເທົ່າໃດລະຄ່າດອງລູກສາວ? ເລມາປລໍ ປລໍແກກັນ. ເບຍອັນໜຶ່ງ ເບຍຕິບາສິດລ້ານ ຕິກອນຕຽວໜຶ່ງ ຕິກອນຕຽວ. ໂອ້ ຕິກອນຕຽວນີ້ອັນ ຖ້າເປັນເງິນກີບບໍ່ ຫຼືວ່າເງິນດົງ ຕິກອນຕຽວຫັ້ນ? ເງິນດົງ. ເງິນດົງ. ໂອ້ ຕິກອນຕຽວນີ້ມັນ 8 ລ້ານເດ້ທຸກຄົນ 8 ລ້ານເງິນດົງ. ຖ້າທຽບເປັນເງິນກີບນີ້ກໍປະມານ 7 ລ້ານເນາະ. ປະມານ 7 ລ້ານ. ຄ່າກິນຄ່າຢາກກໍຢູ່ໃນອັນ 8 ລ້ານນັ້ນເລີຍບໍ່? ເງາະຈ່າລະ 8 ລ້ານເກ. ໂອ້ໂຫ ຄ່າດອງກໍຢູ່ໃນຫັ້ນ ຄ່າກິນຄ່າຢາກກໍຢູ່ໃນຫັ້ນ. ໂອ້ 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 ເອົາ ທຸກຄົນ ນີ້ໄດ໋ ຄ່າດອງຂອງອັນລູກສາວນີ້ 8 ລ້ານນະທຸກຄົນ ທັງກິນທັງຢາກກໍຢູ່ໃນ 8 ລ້ານຫັ້ນ. ງານດອງນີ້ມີຫຍັງກິນ? ໝູບໍ່ ຫຼືວ່າງົວ? ກິນຫຍັງບັດນີ້? ໄກ່. ໂຄງໄກ່. ໂຄງໄກ່. ອ້າວ ບໍ່ໄດ້ກິນງົວບໍ່? ບໍ່ມີ. ບໍ່ມີງົວ. ໂອ້ ເອົາ ທຸກຄົນ ງົວບໍ່ມີ ໝູບໍ່ມີ. ໂອ້ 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 ແຕ່ວ່າຖ້າມີງົວກິນໄດ້ຕິ? ກິນໄດ້. ໂອ້ ແຕ່ວ່າບໍ່ມີເນາະ. ເອົາ ສະແດງວ່າບາງຄອບຄົວກໍກິນງົວບໍ່ໄດ້ເນາະ. ແຕ່ວ່າບາງຄອບຄົວນີ້ກິນງົວໄດ້ ເພາະວ່າປ່ຽນປະເພນີແລ້ວເນາະ. ແລ້ວກໍຈະເປັນເຂົ້າຫໍ່ຕົ້ມ ນີ້ເຂົາຈະມີເຂົ້າສານຂ້າງໃນໄດ໋. ເວລາເຂົາເຈົ້າຕົ້ມໃຫ້ສຸກແລ້ວນີ້ ກິນແຊບດີເດ້ທຸກຄົນ. ເຂົ້າອັນນີ້ໄດ໋ ເຮົານີ້ມັກອີ່ຫຼີໄດ໋ ກິນເຂົ້າອັນນີ້ນະ. ນີ້ກະຈະເປັນປະເພນີ ບໍ່ຮູ້ວ່າປະເພນີຂອງອັນຊົນເຜົ່າອື່ນ ຫຼືວ່າພີ່ນ້ອງຄົນໄທຄົນລາວກໍເປັນແບບໃດ ແຕ່ວ່າປະເພນີຂອງຊົນເຜົ່າກະໂດເຮົາກໍແບບນີ້ແຫຼະທຸກຄົນ. ກ່ອນຈະມີງານເກີດຂຶ້ນນີ້ ສິ່ງແລກທີ່ເຂົາເຈົ້າກຽມຕົວກໍຄືອັນເຂົ້າຫໍ່ນີ້ນະ. ເຂົາເຈົ້າຫໍ່ແບບນີ້ແຫຼະທຸກຄົນ ແລະໃສ່ເຂົ້າສານຂ້າງໃນ. ແຕ່ຢູ່ນີ້ກໍບໍ່ຮູ້ວ່າປະມານເທົ່າໃດນະ ແຕ່ວ່າເປົ້າໝາຍຂອງເຂົາເຈົ້ານີ້ ເຂົາເຈົ້າເກັບໃບນີ້ກໍປະ 400 ນະ ແຕ່ວ່າເປົ້າໝາຍທີ່ເຂົາເຈົ້າຫໍ່ແບບນີ້ນະ ກໍປະມານ 250 ປະມານນັ້ນແຫຼະ ພໍດີເລີຍນະ. ນີ້ກໍຈະເປັນພວກເດັກນ້ອຍເນາະ ເຂົາເຈົ້າໃຫ້ເຂົ້າສານໃສ່ກະບັງນີ້ກ່ອນ. ນີ້ກໍຈະເປັນກະບັງໃບຕອງນະທຸກຄົນ ເຂົາເຈົ້າໃສ່ແນວນີ້ນະ. ໂອ້ ຈະເປັນເຂົ້າໜຽວໃດ ເຂົາເຈົ້າຈະບໍ່ໄດ້ໃສ່ເຂົ້າເຈົ້າທຸກຄົນ. ໂອ້ ງາມເນາະ ໂມງເນາະ. ເທົ່າໃດເຈົ້າບ່າວບໍ່ຊື້ໃຫ້? ໂອ້ ເທົ່າໃດລະເຈົ້າບ່າວຊື້ອັນນີ້? ບໍ່ຮູ້. ໂອ້ ຈັກໂມງ ຮູ້ບໍ່? ໂມງ ຮູ້ບໍ່? ຮະ? ຮູ້ບໍ່? ຮະ? 7 ໂມງ. ໂອ້ ເປັນຕາງາມເນາະນີ້ເນາະ. ສາຍຫຍັງນີ້? ສາຍເຫຼັກເນາະ. ໂອ້ ນີ້ກໍເປັນໂມງຂອງຜູ້ຍິງໃດ. ໂອ້ ເອົາ ແນວໃດ ຮູ້ສຶກດີໃຈບໍ່ທີ່ໄດ້ເອົາຜົວ? ດີໃຈ. ອາຍຸຈັກປີແລ້ວດຽວນີ້? 17 17 ປີ. ເຈົ້າບ່າວເດ ຈັກປີເຈົ້າບ່າວ? ບໍ່ຮູ້. ໂອ້ ເອົາ ພວກເອື້ອຍ ແລະ ນ້ອງສາວໄປໃສ? ໄປຮັບຈ້າງ. ເຂົາເຈົ້າກັບບໍ່? ບໍ່ຮູ້. ເຂົາເຈົ້າຮູ້ບໍ່ ອັນນັ້ນ ນ້ອງຢາກເອົາຜົວ? ຮູ້. ໄດ້ໂທບອກແລ້ວບໍ່? ແນວໃດ ເຂົາເຈົ້າວ່າກັບຄືກັນບໍ່ ຫຼືວ່າບໍ່ກັບ? ໂອ້ ເອົາ ເວລາ ຖ້າສົມມຸດວ່າອັນນັ້ນ ພວກເອື້ອຍ ແລະ ນ້ອງສາວຫັ້ນບໍ່ກັບມາຫັ້ນ ຮູ້ສຶກແນວໃດ? ຮູ້ສຶກເຫງົາບໍ່ ຫຼືວ່າແນວໃດ? ເຫງົາ. ບໍ່ມ່ວນເນາະ. ແລະ ຊິເຮັດແນວໃດບັດນີ້ ຖ້າເຂົາເຈົ້າບໍ່ກັບຫັ້ນ ງານນີ້ຍົກເລີກບໍ່ ຫຼືວ່າແນວໃດ? ບໍ່ຍົກເລີກ. ເອົາ ໂອ້ ເພາະວ່າຫັ້ນ ດີໃຈໄດ້ເອົາຜົວເນາະ. ເອົາ ໂອເຄ ນີ້ກໍນ້ອງຈັນໄດ ເພິ່ນຢາກສ້າງຄອບຄົວ ມາທຸກຄົນ. ເຮົາຖາມຄວາມຮູ້ສຶກຂອງນ້ອງເພິ່ນກະ ເພິ່ນວ່າດີໃຈໄດ້ເອົາຜົວນະທຸກຄົນ. ເຂົາເຈົ້າໃສ່ກະສອບແນວນີ້ໄດ໋ທຸກຄົນ. ໂອ້ ເພິ່ນນັບເພິ່ນໄດ້ຈັກອັນແລ້ວນະ. ສູງຈິດ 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 ແນວລະສອງເນາະ. ພໍດີ 100 ອັນ. ພໍດີ 100 ນີ້ກະຢ້ານວ່າຮອດ 100 ຄືກັນເດ້ນີ້. Chân cho ai nhẹ đồ bật thành ăn bồn cha. Thành ăn bồn cha, thành mà dồn. Dồn là bồn cha, thành bồn bia, ăn bồn cha tươi. Bồn cha. ອີໝາ ນາກະຈະຕາໄດ້ກີມາ ໄປກັນ ໄປກັນ. ໂອເຄ ໂອເຄ ເອົາ ນີ້ກະເອື້ອຍເພິ່ນສອນອັນວິທີອັນການ ຂັ້ນຕອນເຮົາຕົ້ມເຂົ້າຫໍ່ນີ້ນະທຸກຄົນ ເຮົາກໍຈະຈິມ ຈິມ ຈິມ ໃຫ້ມັນເປັນ ໃຫ້ນ້ຳສາມາດເຂົ້າໄດ້ຢູ່ໃນໃບຫັ້ນ ແລ້ວສຸກໄວນະ. ເອົາ ຂັ້ນຕອນນີ້ກະຈົບພຽງເທົ່ານີ້ໄດ໋ ຂັ້ນຕອນທີໜຶ່ງນະທຸກຄົນ ທີ່ອັນພວກອັນເຈົ້າພາບເພິ່ນກຽມຕົວມັດເຂົ້າຫໍ່ກໍປະມານນີ້ ເພາະວ່າມັນຄົບແລ້ວເດ້ ຄົບອັນ 200 ມັດ. ເຂົາເຈົ້າອັນ ບາງຄົນເຂົາເຈົ້າກັບແລ້ວເດ້ ເຂົາເຈົ້າກັບ ເຂົາເຈົ້າບໍ່ໄດ້ກິນເຂົ້າເດີທຸກຄົນເດີ ເພາະວ່າເຈົ້າພາບເພິ່ນນັ້ນໄດ້ກຽມອາຫານຮຽບຮ້ອຍນະ ແຕ່ວ່າອັນພີ່ນ້ອງທີ່ມາຊ່ອຍເຂົາເຈົ້າຈະບໍ່ກິນນະ ເຂົາເຈົ້າຈະບໍ່ກິນ ເຂົາເຈົ້າເມືອ ວ່າຂັ້ນຕອນທີ່ເຂົາເຈົ້າອັນມັດເຂົ້າຫໍ່ກໍສຳເລັດແລ້ວນະ ນີ້ ນີ້ສຳເລັດຮຽບຮ້ອຍແບບນີ້. ຄົບແລ້ວບໍ່? ດຸຢະ ເຊະ ເຊະຈິດ. ໂອ້ ຖ້າອັນເຂົາເຈົ້າຫາຍໝົດນີ້ກໍປະມານ 250 ເນາະ. 250 ມັດ. ເອົາ ພໍດີຄົບຕາມກຳນົດທີ່ເຂົາເຈົ້າວາງໄວ້ນະ. ຍັງເຂົາເຈົ້າຫາຍບໍ່ສຳເລັດນະທຸກຄົນ. ເອົາ ທຸກຄົນ ສຳລັບຄລິບນີ້ ກໍເຮົາຢາກຝາກໃຫ້ພີ່ນ້ອງກໍສ່ຳນີ້ແຫຼະທຸກຄົນ ກໍຄືອັນນີ້ກໍຈະເປັນຂັ້ນຕອນທີໜຶ່ງນະ ກ່ອນທີ່ຈະມີງານເກີດຂຶ້ນ ງານກໍປະມານມື້ຮື ມື້ທີໜຶ່ງນີ້ເຂົາເຈົ້າຈະກຽມເຂົ້າຫໍ່ນະ ແລະຕອນແລງມື້ອື່ນນີ້ ມີອັນພວກເຈົ້າບ່າວມາຮັບເຈົ້າສາວ ແລະມື້ຮືຕອນເຊົ້າ ພວກອັນພໍ່ແມ່ຂອງຝ່າຍເຈົ້າສາວນີ້ໄປແຫ່ເຈົ້າສາວຢູ່ເຮືອນຂອງເຈົ້າບ່າວນະ. ກະສຳລັບມື້ນີ້ນີ້ກະເຈົ້າພາບເພິ່ນ ຫຼືວ່າອັນພໍ່ແມ່ຂອງເຈົ້າສາວນີ້ ເຂົາເຈົ້າຈະກຽມມັດເຂົ້າຫໍ່ກໍສຳເລັດແລ້ວ ຕາມເປົ້າໝາຍກະ 250 ນະ ກໍຄົບຕາມຈຳນວນທີ່ເຂົາເຈົ້າຕ້ອງການແຫຼະທຸກຄົນ. ກະພີ່ນ້ອງທຸກຄົນກະເຂົາເຈົ້າກະກັບນະ ກະເຂົ້າຂອງກະເຈົ້າພາບເພິ່ນກະຈະຕຽມຮຽບຮ້ອຍ ແຕ່ວ່າເຂົາເຈົ້າຈະບໍ່ກິນນະ ເຂົາເຈົ້າຈະຊ່ວຍຟຣີຊື່ໆນະທຸກຄົນ. ເອົາ ນີ້ກະເປັນອີກພາບໜຶ່ງ ເຮົາຢາກໃຫ້ທຸກຄົນໄດ້ເບິ່ງໄດ້ເຫັນວິຖີຊີວິດຂອງຊົນເຜົ່າເຮົາໄດ໋ ຢາກໃຫ້ພີ່ນ້ອງກະຕິດຕາມ EP ຕໍ່ໄປ ກໍປະມານຕອນແລງມື້ອື່ນ ແລະມື້ຮືເຮົາໄປແຫ່ເຈົ້າສາວນະ. ເອົາ ສຳລັບຄລິບນີ້ກໍຝາກໃຫ້ພີ່ນ້ອງກໍສ່ຳນີ້ແຫຼະທຸກຄົນ ໄວ້ເຈີກັນໃໝ່ EP ຕໍ່ໄປເດີ ມາເບິ່ງພາບພວກເຈົ້າບ່າວມາຮັບເຈົ້າສາວ ແລະໄປເບິ່ງອີກ EP ທີ່ເຮົາໄປແຫ່ເຈົ້າສາວກ່ອນ. ໂອເຄ ລາກ່ອນ.